ສາວນີ້. ໂອ້ ຂາຍໄດ້ຈັກປີແລ້ວລະ ຮ້ານເຮົານີ້? ຮ້ານນີ້ບໍ່? ປະມານ 3 ປີ. 3 ປີ. ແມ່ນ. ກໍຂາຍໄດ້ດີຢູ່ບໍ່? ພໍໄດ້ຢູ່ ເພາະວ່າ ໂອ້ ຂາຍແນວກິນອີ່ຫຍັງ. ຂາຍແນວກິນນຳ. ແມ່ນ. ເພາະວ່າເຮົາຢູ່ແຄມທາງເນາະ. ແມ່ນ. ໂອ້ໂຫ ບາງຄົນກໍໄປຮອດຈອດເຖິງນີ້ ເຂົາກໍມາຊອກມາຊື້ນະ. ຄືໃນນີ້ແຫຼະ ທີມງານເຮົາມານີ້ນະ ກໍພໍໄດ້ອຸດໜູນເພິ່ນ ເຮົາກໍມີແຕ່ຊື້ລາງ. ໂອ້ ມີລູກແລ້ວ? ຍັງບໍ່ທັນໄດ້ເອົາຜົວ. ຍັງບໍ່ເອົາຜົວ? ແມ່ນ. ໂຢ ງາມປານນີ້ບໍ່ເອົາຜົວ. ມີແຟນແລ້ວ? ຍັງ. ຍັງ. ເອົາແລ້ວ ພໍສາວໂສດອີກແລ້ວ. ທາງນີ້ກໍໄດ້. ຊື່ແນວໃດເດເຮົາ? ຊື່ນ້ອຍ. ຊື່ນ້ອຍ? ແມ່ນ. ໂອ້ ນາງນ້ອຍ. ແຕ່ວ່າໜ້າຕາບໍ່ໄດ້ນ້ອຍເດ້ ໜ້າຕາທຸກຕະມຸຕະມິເດ້ ຕາແພງເດ້. ຈັກປີແລ້ວລະ? 21 ປີ. 21 ປີ ຍັງບໍ່ມີແຟນເທື່ອ. ໂອ້ ເລືອກຫຼາຍຕິບໍ່ຈັກ. ບໍ່ມີໃຜເອົາ. ບໍ່ມີໃຜເອົາ. ຖ້າມີຄົນເອົາ ເອົາບໍ່? ເອີຍ ຍິ້ມໄປເລີຍນະ. ເອີຍ ແກວ່ງຫົວໄປເລີຍເນາະ ບໍ່ເອົາເດີ. ຍັງຊິເປີດຮ້ານຢູ່ເນາະ. ບໍ່ແມ່ນ ຫາເງິນບໍ່ໄດ້. ຫາເງິນບໍ່ໄດ້. ແມ່ນ. ຖ້າມີຜູ້ທີ່ຫາໃຈ ດູແລໃຈໄດ້ ກໍຊິເອົາບໍ່? ເຮົາຕ້ອງຄຸມຕົວເອງໄດ້ກ່ອນຈຶ່ງຊິເອົາ. ໂອ້ ຄຸມຕົວເອງໄດ້ກ່ອນຈຶ່ງຊິເອົາ ນ້ອງເພິ່ນວ່າພີ່ນ້ອງ. ພໍ່ແມ່ເດຢູ່ໃສ? ພໍ່ຍັງຢູ່ໃນເຮືອນ. ຢູ່ເຮືອນນີ້? ແມ່ນ. ໂອ້ ເຮືອນ. ໂອ້ ແມ່ເຮົາເດ? ແມ່ໄປລະ. ໄປໃສ? ໄປສວນ. ໄປສວນ. ແມ່ນ. ມີອ້າຍນ້ອງກັນຈັກຄົນ? ຫົກຄົນ. ຫົກຄົນ. ຜູ້ຍິງເບິດບໍ່? ຜູ້ຍິງມີແຕ່ຜູ້ດຽວຂ້ອຍ. ໂຢ ລູກກົກເລີຍ. ແມ່ນ. ອີກແລ້ວ 21 ປີ ໂຢ ເຂົ້າໃຈແລ້ວ. ອັນນີ້ນ້ອງຊາຍບໍ່ນີ້? ແມ່ນ. ອໍ ຍັງບໍ່ທັນໄດ້ເອົາ ບໍ່ທັນໄດ້ສ້າງຄອບຄົວ. ຍັງຮຽນ. ໂອ້ ຍັງຮຽນ. ຈົບ ແມ່ນ. ນ້ອງເດ ຈົບແລ້ວ? ຈົບມາ 3 ປີລະ. ໂອ້ ຈົບມາ 3 ປີ ມາເປີດຮ້ານ. ນີ້ແຫຼະ ສິ່ງທີ່ເຮົາຮຽນໄດ້ຄວາມຮູ້ພີ່ນ້ອງ. ເມື່ອເຮົາໄດ້ຄວາມຮູ້ແລ້ວ ເຮົາມາສ້າງໂຕພັດທະນາຕົວເອງ ມາເປີດຮ້ານນີ້. ໂອ້ຍ ໃນບ້ານເຮົາກໍເປີດຮ້ານໄດ້ສ່ຳນີ້ ຫ້ວຍ ກໍໂຕທັອບພຸ້ນແຫຼະ ໄດ້ແລ້ວນີ້ນະພີ່ນ້ອງ. ເພິ່ນກໍຊິມີການຂາຍອາໄຫຼ່ທຳໄມ ຫຼາຍສິ່ງຫຼາຍຢ່າງ. ໂອ້ ສາວແມ່ຄ້າ ນາງນ້ອຍ ແມ່ຄ້ານ້ອຍ. ໂອ້ ແມ່ຄ້າຄືງາມແທ້. ຖ້າອ້າຍຢູ່ນີ້ ອ້າຍຊິເໝົາໄປເລີຍ ຮ້ານນີ້ນະ ອ້າຍຊິມາແວ່ມາຊື້ເລີຍນະ. ຂອງກອກຂອງກິນນີ້ ອ້າຍຊິມາກິນທຸກມື້ນີ້. ບາງທີກໍເຫັນໜ້ານ້ອງກໍອີ່ມໄປລະ ວ່າຊັ້ນນີ້. ອ້າຍຢູ່ບ້ານໃດ? ອ້າຍຢູ່ສາລະວັນ. ຢູ່ບ້ານນາໂດນ. ເຄີຍທ່ຽວໄປທ່ຽວມາກໍມາຫາແວ່ເຮົາແດ່. ຖ້າເຫັນນະນະ ກໍທັກທາຍອ້າຍແດ່ເນາະ ຢ່າຂີ້ຄຸຍຫຼາຍເນາະ. ເຄີຍໄປເລື້ອຍໆບໍ່ ສາລະວັນ? ໄປ ເກືອບທຸກມື້ເນາະ. ກໍບໍ່ທຸກ ເປັນທິດຫຼືສອງທິດ. ໂອ້ ຖ້າເຄື່ອງຢູ່ໃນຮ້ານເຮົາໝົດ ເຮົາກໍມາເອົາ. ແມ່ນ. ບາງຄັ້ງກໍສັ່ງໃຫ້ເຂົາເອົາມາ. ໂອ້ ບາງຄັ້ງກໍເຮົາໄປຊື້ເອງ. ແມ່ນ. ເອົາລົດໃຫຍ່ບໍ່ໄປ? ເອົາລົດໃຫຍ່. ໂອ້ ເພິ່ນມີລົດໃຫຍ່ເນາະ. ເພິ່ນກໍ ຖ້າບາງທີກໍເຄື່ອງຂອງເພິ່ນເບິດກໍພຸ້ນແຫຼະ ເຂົ້າເມືອງສາລະວັນ. ແຕ່ນີ້ມັນກໍບໍ່ໄກພີ່ນ້ອງ ປະມານຈັກຫຼັກບໍ່ໄດ້ ແຕ່ນີ້ໄປຫາສາລະວັນ? ປະມານ ບໍ່ຮູ້ຄືກັນ ບໍ່ໄດ້ເບິ່ງ. ແຕ່ນີ້ຫາໂຕໂອ 24 ບໍ່ ຈັກ ອ້າຍ ປະມານ 50 ເນາະ ເນາະ. ເອົ້າ ບາດນີ້ມື້ໜ້າອ້າຍຊິມາຫາແວ່ອີ່ຫຍັງມາຫຼິ້ນຄືເກົ່າເດີ. ໂດຍ ໂດຍ ເອົາ ຂອບໃຈຫຼາຍໆພີ່ນ້ອງ. ນີ້ນ້ອງສາວຜູ້ທີ່ມາແຕ່ເຊຍມັນຕົ້ນ ຫຍ້າມັນຕົ້ນ ເມື່ອກີ້ບໍ່ແມ່ນເຊຍມັນຕົ້ນໃດ ມັນຕົ້ນຫ້ວຍເນາະ. ຕົວມາຫຍັງພວກແມ່? ຮະ? ບໍ່ຊົ່ວຈ່າຍ. ເອົາມາຫຍັງຊົ່ວຈ່າຍ? ຊູບັງ ຊູບັງ. ຊູບັງຊູຕີ. ເປັນສາວຊົນເຜົ່າຕາໂອຍ ໃນໝູ່ບ້ານກົກບົກເນາະ. ມາແຕ່ເຊຍຫຍ້າມັນຕົ້ນ ຍັງບໍ່ແລ້ວພີ່ນ້ອງ. ຕອນເຊົ້າເຂົາບໍ່ໄດ້ກິນເຂົ້າເນາະ ບໍ່ໄດ້ກິນເຂົ້າກິນນ້ຳ ເມື່ອຍກໍພໍແຮງນະ. ກັບມາຮອດເຮືອນກໍເຊົາພັກໜ້ອຍໜຶ່ງຫັ້ນນະ ພັກເມື່ອຍໜ້ອຍໜຶ່ງ ແລ້ວເພິ່ນກໍຊິກຽມໄປຊອກໜໍ່ໄມ້ເນາະ. ຊອກໜໍ່ໄມ້ເພື່ອຈະກິນເຂົ້ານະ ມາເປັນອາຫານ. ບາງທີກໍຊິຊອກອັນເຫັດ ຊອກຫາເຫັດນະ ໄປກັບແມ່ ຫຼືກັບນ້ອງບໍ? ແອມໃຫ້ເຮົາກໍເລີຍ ບໍ່ໄປເນາະ ນ້ອງບໍ່ໄປ. ຮະ? ນ້າສາວ ນ້າສາວ. ໂອ້ຍ ຄືແບບ ເຮົາຄືວ່ານ້ອງບໍ່ແມ່ນເນາະ. ຊິໄປກັບແມ່ບໍ່ລະ? ໂດຍ. ໂອ້ ເພິ່ນຊິໄປກັບແມ່ໄປຊອກໜໍ່ໄມ້ ໄປຊອກເຫັດ. ໂອ້ ສະແດງວ່າເຮົາໄປສວນນີ້ຕອນເຊົ້ານີ້ຍັງບໍ່ທັນໄດ້ກິນເຂົ້າ. ໂດຍ. ໂອ້ ໄປແຕ່ເຊົ້າບໍ່ທັນໄດ້ກິນເຂົ້າ. ແລ້ວກັບມາໄປຊອກອາຫານກ່ອນ ກິນ ກິນເຂົ້າ ກິນເຂົ້າກ່ອນ. ອ້າວ ແລ້ວບາດນີ້ ຄືວ່າເຮົາອະທິບາຍຜິດເດ້. ອີຫຍັງນີ້ ອີກ ຢູ່ທາງນີ້ ເດັກໆເຂົາມາເບິ່ງເຮົາຂົມເນາະ. ເອີຍ ຊື່ອີຫຍັງເກາະລະ ລືມ ບໍ່ແມ່ນລືມ ອ້າຍບໍ່ຮູ້ ຊື່ອີຫຍັງບໍ່ເດ້? ຂ້ອຍບໍ່? ແມ່ນ ນຸ່ງ ຊື່ນ້ອງນຸ່ງ. ໂອ້ ເປັນຕາແພງແທ້. ອາຍຸຈັກປີລະ? 17. ໂອ້ຍ ຍັງໜຸ່ມແໜ້ນ ຍັງນ້ອຍເນາະ ຍັງເປັນເດັກ 17 ປີ ທີ່ຊົນນະບົດໃນໝູ່ບ້ານກົກບົກ ຫຼືວ່າກຸ່ມກົກບົກ. ອ້າວ ປະມານນີ້ລະ. ນີ້ ອາຍຸຈັກປີ? ມີອ້າຍນ້ອງ ຫຼືວ່າເອື້ອຍນ້ອງຈັກຄົນ? ບໍ່ມີເອື້ອຍ ມີແຕ່ນ້ອງສາວເອົາຜົວແລ້ວ. ນ້ອງສາວເອົາຜົວ ຍັງແຕ່ນ້ອງ ຍັງແຕ່ເຈົ້ານີ້ບໍ່ທັນເອົາ. ນີ້ນ້ອງຊາຍ ອັນນັ້ນນ້ອງສາວ. ນ້ອງຊາຍສອງຄົນ. ຜູ້ດຽວນີ້ ຜູ້ດຽວ. ມີນ້ອງສາວອີກ. ຫັ້ນເດ້. ຜູ້ໃດ? ນີ້. ໂອ້ ຜູ້ນີ້ອີກ. ໂອ້ ສະແດງວ່າສີ່ຄົນ. ສີ່ຄົນ. ເຈົ້າເປັນລູກກົກ. ໂດຍ. ໂອ້ ລູກກົກເຈັດຄົນ ເອີຍ 17 ປີເນາະ. ຜູ້ເວົ້າພາສາລາວກໍເປັນທີ່ຫົວເນາະ ເວົ້າຜິດແດ່ຖືກແດ່ນີ້. ໂອ້ຍ ແມ່ພຸ້ນ ແມ່ເຖົ້າຈົນຫົວພຸ້ນແຫຼະ. ອີຫຍັງວະເນາະ ຫຍອກຜູ້ສາວກໍບໍ່ເປັນ ບ່າວຄົມເອົາແລ້ວ. ບ່າວຄົມກໍຍັງເວົ້າພາສາລາວຜິດແດ່ຖືກແດ່ຈັກໜ່ອຍ ມັນເປັນຕະຫຼົກເລີຍ. ເອົາ ບັດແລ້ວຊິໄປຊອກໜໍ່ໄມ້ແລ້ວ ກໍຍັງຊິໄປໃສຕໍ່? ໄປໃສຕໍ່? ບໍ່ໄດ້ໄປໃສເລີຍ ພັກ ພັກເນາະ. ມື້ອື່ນເດ້ ໄປໃສມື້? ມື້ອື່ນໄປເສຍຫຍ້າຄືເກົ່າ. ໄປເສຍຫຍ້າຄືເກົ່າ. ໃຫ້ອ້າຍໄປນຳບໍ່? ໄດ້ບໍ່? ເຂີນເລີຍເນາະ. ເອີຍ ອ້າຍຊິໄປນຳແຫຼະ. ໃຫ້ອ້າຍໄປບໍ່? ໄປໄດ້ບໍ່? ໄປໄດ້ ໄປໄດ້. ໄກບໍ່? ໃຫ້ໄກບໍ່? ໄກ. ໂອ້ ຈັກຫຼັກ? ປະມານກິໂລໜຶ່ງ. ໂອ້ຍ ສ່ຳນັ້ນ ຄາວດຽວ ອາ ຍ່າງບໍ່ຮອດ 2 ນາທີ ເມື່ອຍລະ. ເອົາ ຫຍອກນ້ອງເພິ່ນ. ມື້ອື່ນນ້ອງເພິ່ນກໍຊິໄປເສຍຫຍ້າໃຫ້ຄືເກົ່າທີ່ເດີມ ພີ່ນ້ອງເອີຍເນາະ. ມີແຕ່ນ້ອງກັບແມ່ບໍ່ໄປເສຍຫຍ້າ ຍາມມັນຕົ້ນ? ບໍ່. ກັບໃຜແດ່ໄປ? ຂ້ອຍກັບອີ່ແມ່ໄປ. ອັນນັ້ນແຫຼະ ນ້ອງກັບອີ່ແມ່ນີ້ແຫຼະໄປເນາະ. ໂດຍ. ໄປທຸກມື້ບໍ່? ໄປທຸກມື້. ອີ່ພໍ່ເດ້ໄປໃສ? ພໍ່ ຮະ? ພໍ່ຂ້ອຍໄປເຮັດງານ. ໄປເຮັດງານ? ໂດຍ. ໄປເຮັດງານຢູ່ໃສ? ຢູ່ຫຼວງພະບາງ. ໂອ້ ພໍ່ຂ້ອຍເປັນຄົນຫຼວງພະບາງ ເປັນຄົນກະມຸ. ຄົນກະມຸ. ໂດຍ. ໂອ້ ນ້ອງກໍເວົ້າພາສາກະມຸເປັນບໍ່? ບໍ່ເປັນ. ເມຍອ້າຍເປັນຄົນກະມຸໄດ໋. ສົມພໍເວົ້າລາວເກັ່ງເນາະ. ເອົາ ບັດແລ້ວພໍ່ຍາມໃດພໍ່ຊິມາ? ເດືອນ 8. ເດືອນ 8. ໂດຍ. ໂອ້ ເພິ່ນເຮັດງານອີ່ຫຍັງ ບໍລິສັດອີ່ຫຍັງບໍ່? ບໍ່ ອີ່ພໍ່ເຮັດ ບໍ່ລະ ຮະ? ບໍ່ລະ ອີ່ຫຍັງວະ? ລປພ. ລປພ. ໂອ້ ໄປຍາມ ລປພ ຢູ່ພຸ້ນ ຫຼວງພະບາງ. ໂດຍ. ຫຼວງພະບາງນີ້ຢູ່ຕົວເມືອງຫຼວງພະບາງ ຫຼືເມືອງໃດ ບ້ານເກີດພໍ່? ຂໍອະນຸຍາດຖາມ. ບ້ານເກີດພໍ່ຢູ່ເມືອງນ້ຳມຶກອີ່ຫຍັງ? ນ້ຳໝອກ ເອີຍ ນ້ຳບາກ. ນ້ຳບາກ. ໂອ້ ໂອ້ ຮູ້ຢູ່ ຮູ້ ອ້າຍໄປທົ່ວທີບເບິດແລ້ວ ເຂດນັ້ນ ທົ່ວທີບທົ່ວແດນ. ໂອ້ ຖືວ່ານ້ອງເປັນລຸດສອດເນາະ. ບໍ່ ພໍ່ຂ້ອຍແທ້ໆຢູ່ ເອົ້າ ຢູ່ໃສ? ຢູ່ຕາໂອ້ຍນີ້. ຢູ່ຕາໂອ້ຍ. ໂດຍ. ຢູ່ບ້ານ ພໍ່ເຊັນ ບ້ານໃໝ່ ບ້ານໃໝ່. ໂດຍ. ຫຍັງອີກອັນນີ້? ນີ້ແຫຼະ ພໍດີເຮົາກໍເຫັນນ້ອງຢູ່ໃນບ້ານກົກບົກນະ. ກຳລັງຊິກິນເຂົ້າບໍ່ຕອນນີ້ ຫຼືວ່າເຊົາເມື່ອຍກ່ອນຈັກໜ່ອຍ? ເຊົາເມື່ອຍ. ເຊົາເມື່ອຍກ່ອນເນາະ. ໂດຍ. ໄດ້ຫຍັງລະຂອງກິນ? ຈັກໄດ້ກິນ ຫື? ກິນແຕ່ເຂົ້າຫຼາຍ. ກິນແຕ່ເຂົ້າຫຼາໆ. ແມ່ນ. ໂອ້ ກິນແຕ່ເຂົ້າຫຼາ ບໍ່ ມີອາຫານ ບໍ່ມີອາຫານ. ໂອ້ ນ້ອງກໍເວົ້າເປັນເນາະ ພາສາລາວເນາະ. ນີ້ ກິນເຂົ້າຫຼາໆ ຄືວ່າງາມເນາະ. ສາວເຂົາ ໂອ້ຍ ກິນເຂົ້າຫຼາໆ ກໍຍັງງາມເດ້. ໂຢ ເອົາມາມຫຼືໄກ່ໄມ້ໄກ່ ໂຢ ເອົາມາມຫຼືເອີຍ ເອົາມາມບໍ່ໄດ້ຈີບ ຈີບ. ໂອ້ ແມ່ເພິ່ນບອກວ່າ ແມ່ເພິ່ນວ່າ ພີ່ນ້ອງ ຖ້າງາມນີ້ກໍຈີບເລີຍແຫຼະ ລາວວ່າຢ້ານເຮົາບໍ່ມັກນີ້. ເອົາ ເສັດແລ້ວ ເສັດຂໍອີກແລ້ວບາດນີ້. ບໍ່ເໝາະ ແຕ່ກ່ອນນະ ໄອ້ ບຣອມ ນານອີກໜ້ອຍ ນານ ເຫັນບໍ່ ເຂົາວ່າຖ້າວ່າເຮົາບຣອມນີ້ນະ ໂຢ ພີ່ນ້ອງເອີຍ ເ ພິ່ນວ່າຖ້າເຫັນງາມກໍຈີບໂລດແຫຼະ ນີ້ລູກສາວແມ່ ທາງແມ່ກໍຜອມຢູ່ໄດ໋ນີ້ເນາະ ຜອມຢູ່ສະເໝີນັ້ນນາ ຍິ້ມຫວານເອື້ອຍເປື່ອຍເລີຍ. ໂອ້ຍ ເລີ່ມເຂີນແລ້ວ ນ້ອງເພິ່ນເລີ່ມເຂີນແລ້ວ. ເອົ້າ ອ້າຍລືມແລ້ວ ຊື່ອີ່ຫຍັງເກາະມື້ກີ້? ຊື່ ໜຸ່ມ. ນ້ອງໜຸ່ມ. ໂດຍ. ໂອ້ ນ້ອງໜຸ່ມອາຍຸ 17 ປີເນາະ ອາຊີບທຸກມື້ກໍໄປຊ່ວຍແມ່ເສຍຫຍ້າມັນຕົ້ນ. ໂອ້ ໂທ້ ຢູ່ ອາ ມອງເລີຕະຈິຈາລະ ຕະບັນຕິວຈຸຕິວຕະບັນເນາະເອີຍ. ໂອ້ ອັນນີ້ຄືຜັກຫຍ້າເພິ່ນຊິເຮັດກິນມື້ນີ້ນະ. ເຮີຍ ຊູເບີໄກອາ ເນາະ. ອ້າວ ອັນນີ້ກໍແຊບແລ້ວແມ່ເອີຍ ແຊບແລ້ວ ອາຫານທຳມະຊາດເຮົາ. ເຮົາຢູ່ບ້ານເຮົາຢູ່ກັບທຳມະຊາດ ມັນຕ້ອງກິນອາຫານແບບທຳມະຊາດ ແບບດິບໆນີ້ແຫຼະ ສົດໆຮ້ອນໆແຫຼະ. ອ້າວ ຊິຫາຫຍັງຫຍຸ້ງຍາກສຳລັບອາຫານນະພີ່ນ້ອງ. ໂອ້ຍ ອ້າຍຂອບໃຈຫຼາຍໆ. ເອົາ ຊິຍ່າງໄປຫາພໍ່ບ້ານດອງກ່ອນເດີ. ເຈົ້າ ເຈົ້າ ບັດແລ້ວອ້າຍຊິມາຫຼິ້ນ. ຢູ່ນີ້ບໍ່ ເຮືອນບໍ່? ໂດຍ. ໂອ້ ເຮືອນເພິ່ນຢູ່ນີ້ໄດ໋. ບັດແລ້ວເຮົາຊິມາຫຼິ້ນເທື່ອໜ້າພີ່ນ້ອງ. ໂອ້ຍ ຄືກັນແຫຼະແມ່ເອີຍ. ເນາະ. ອ້າວ ໂຊກດີ ໂຊກດີຫຼ້າເອີຍ. ໂຈໄວສັກ ປະໄດ ປະໄດສະລໍ ສວນໂປ່ງ. ໂອ້ ພີ່ນ້ອງເອີຍ ຊາວບ້ານເພິ່ນມາແຕ່ໄຮ່ໃດ໋ ມາແຕ່ເສຍຫຍ້າມັນຕົ້ນນະ. ປຶດເລີຍ ຍະຕະປົງຍະ ເຢຍ ມາຣາບກີເອ. ໂອ້ ອີຫຍັງອັນນີ້? ໂອ້ ມີດພ້າ ແລ້ວກໍມີໝາກແຕງເພິ່ນ. ບໍ່ແມ່ນໝາກແຕງ ໝາກນັດພີ່ນ້ອງ. ນີ້ ໄດ້ໝາກນັດພ້ອມເນາະ. ປ້າ ມີໝາກນັດ ມີແມງອັນນີ້ອີກ. ນີ້ໆໆ ໄວ້ໝໍ ກໍແນ່ກະ ນີ້ ມີແມງອັນນີ້ທຸກຄົນ. ປ້າ ອີໝໍໂລໃຫ້ຕະຈານເນາະ ອີໝໍ. ໂບ ຕະເຈວ. ໂບ ແປວ່າເອົາຊິເມືອໝົກ ຫຼືວ່າເມືອຈີເນາະ. ຈີກອງຂີ້ເຖົ້າ ແລ້ວກໍຊິເມືອຕຳແຈ່ວ. ໂອ້ຍ ເມືອເຮັດກິນພີ່ນ້ອງ. ອ້າວ ໄດ້ອາຫານແຊບເລີຍ. ເປັນຕາຣຶບກິນເຢີ ຢ່າຈະໂດຍຢູ່ ຢູ່ ຢູ່ອະ. ໂອ້ ຢູ່ອະ. ເຮົາກໍຖາມເຂົາວ່າ ແຕ່ຕອນເຊົ້າກິນເຂົ້າແລ້ວບໍ່? ເຂົາວ່າຍັງໄດ໋ ບໍ່ທັນໄດ້ກິນແຕ່ເຊົ້າໄດ໋ເດ້. ອໍ ເພິ່ນໄປແຕ່ເຊົ້າພຸ້ນ ແລ້ວກະພໍດີຕອນນີ້ຫິວເນາະ ແລ້ວກະເມືອ. ໂອ້ ເຢີເລີຍ ໂຈ້ເລີຍ ກະໃນຈະໂດຍ. ປໍ ກອກເພິ່ນພີ່ນ້ອງ ອັນນີ້ແຫຼະຈຸດເດັດເພິ່ນໄດ໋. ໂອ້ ໂອ້ ໝໍ້ດຸງ ເຢິງອະ. ນ້ອຍ ເອີຍ ເຮືອນເຂົາຢູ່ໃສເນາະ? ປໍ ໂທ້ ພີ່ນ້ອງ ພໍດີ ໄກໄໝເນາະ? ໂອ້ ແມ່ກັບລູກເພິ່ນມາແຕ່ເສຍຫຍ້າມັນຕົ້ນ. ໂອ້ ໃນໝູ່ບ້ານເວລໝໍ ກົກບົກ. ໂອ້ ກຸ່ມກົກບົກອີ່ຫຍັງນີ້ ປະມານນີ້. ໂອ້ ທາງນີ້ກໍມີກອກເນາະ ທາງນີ້ເນາະ. ອໍ ນີ້ເຮືອນເພິ່ນນະ. ໂອ້ ເຮືອນເພິ່ນຢູ່ນີ້ເດ້ພີ່ນ້ອງ. ນີ້ໆໆໆ ເອົາ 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 ພໍດີເພິ່ນຫິວເຂົ້າ ມາແຕ່ສວນພຸ້ນແຫຼະ. ຫິວເຂົ້າແລ້ວກະ ຕອນເຊົ້າເພິ່ນບໍ່ໄດ້ກິນເຂົ້າເນາະ ບໍ່ໄດ້ກິນເຂົ້າເຊົ້າ ມາແຕ່ເຊົ້າໆ ໄປເສຍຫຍ້າ ເສຍຫຍ້າມັນຕົ້ນ. ເມື່ອຫິວເຂົ້າແລ້ວກັບມາ ຢ່າແຕ່ບຶງໄມ້ ຢ່າເປາະເລຍ ໄລ່ບ່ອນນະ. ບໍ່ນັ່ງຊູຈາເອັນ. ໂອ້ ບໍ່ຊູຈາ ເຮົາຖາມວ່າຕອນແລງເຈົ້ານີ້ຊິໄປອີກບໍ່? ເຂົາບໍ່ໄດ້ໄປເນາະ ຈັກໜ້ອຍເຂົາຊິໄປຫາກິນ ຫາປູຫາປາ ຫາອີ່ຫຍັງຫັ້ນແຫຼະ ເຂດນ້ຳເຂດຫ້ວຍ ບາງທີກໍໄປຊອກໜໍ່ໄມ້ໜໍ່ໄລ່ຫັ້ນນະ ພໍໄດ້ກິນ ພໍໄດ້ແກງ. ສະບາຍດີ. ໂອ້ ເມືອຕາຍະ. ໂອ້ ເປັນແລະເຈົ້າ. ໂອ້ ເຮົາຖາມ ສະບາຍດີແມ່ເຖົ້າ ເຮັດຫຍັງ? ເອົາຫຼານເນາະ ເຂດນີ້ເຂົາເອົາຫຼານຫຼາຍ ປ້າ ຄົນເອີຍ. ໂອ້ໂຫ ຂອງແທ້ ຂອງແທ້. ເອົາ ເອົາແລ້ວ ອັນນີ້ເສັດບາດນີ້ ເປັນກອກເນາະ ເຂດນີ້ເຂົາສູບກອກຫຼາຍເນາະ. ນີ້ຊິເປັນໝູ່ບ້ານເຂົາເດ້ ເຮືອນເຂົາເຂດບ່ອນຊົນນະບົດນີ້ ອີກບ່ອນໜຶ່ງທີ່ຄົມບໍ່ເຄີຍມາ ແລະ ຄົມບໍ່ເຄີຍທ່ຽວຈັກເທື່ອ ຫາກະມາຄັ້ງແລກ. ໂຢ ສະບາຍດີຫຳນ້ອຍ ສະບາຍດີ. ເຂົາບໍ່ຮູ້ພາສາລາວ. ໂອ້ ເຂົ້າໜົມເຮົາກໍຢູ່ທົ່ງພຸ້ນນາ ບໍ່ໄດ້ເອົານະພີ່ນ້ອງ. ດຽວຊິໄປກັບໄປເອົາເຂົ້າໜົມຄືນ. ເມືອຕະແລ້ວອ້າຍ. ໂອ້ ເຮົາຖາມອ້າຍເພິ່ນວ່າເຮັດຫຍັງຢູ່ເດ ເພິ່ນກຳລັງເຮັດອີຫຍັງອັນນີ້ນະ. ໂອ້ ຮະ ຕາຍບໍ່ນະ? ໂອ້ ຮະລໍ ເໝາະເລີຍ ພາສາລາວເໝາະຢູ່ດອກ ເລະຫອຍເນາະ. ນີ້ໆ ພີ່ນ້ອງ ກະເຈາະ ກະເຈາະ. ໂອ້ ກະເຈາະ ຫຼືວ່າອີຫຍັງເກາະ ກະເຈາະນະ. ເອົ້າ ບໍ່ຮູ້ເລີຍ ພາສາລາວກໍບໍ່ຮູ້ນີ້. ໂອ້ ສານເຮັດເອງ ແບບໃສ່ເອງບໍ່ ຫຼືວ່າຂາຍ? ຂາຍກໍມີ ຂາຍກໍມີ. ອັນເທົ່າໃດຂາຍນີ້? ແສນປາຍ ແສນຫ້າ. ໂອ້ ແສນປາຍ ແສນຫ້າພຸ້ນແຫຼະເນາະ. ນີ້ ນີ້ແຫຼະຫັດຖະກຳຫຼັກໆຂອງລາວ ຫັດຖະກຳຫຼັກໆເນາະ ຂອງບ້ານເຮົາເນາະ. ແມ່ນໆ ນີ້ໆ ອັນນີ້ກໍຄືຕອກທີ່ເພິ່ນເຮັດນີ້ ນີ້ພີ່ນ້ອງ. ໂອ້ ເພິ່ນກໍຊິແຊ່ໄວ້ ຖ້າບໍ່ແຊ່ມັນກໍຊິຍາກໄດ໋ເນາະ. ເອົາ ເອົາ ພີ່ນ້ອງ ນີ້ຊາວບ້ານເຮົາ ເອົາ ເອົາ ເຮົາຄືວ່າແມ່ນຫຍັງເພິ່ນເອົາຢູ່ນີ້ນະ. ເອົາ ພີ່ນ້ອງ ເຮົາເບິ່ງເພິ່ນຫັດຖະກຳເພິ່ນນະ ຫຼືວ່າເພິ່ນສານ. ໂອ້ ເດັກໆນີ້ ຂະໜົມຂ້ອຍລືມຢູ່ພຸ້ນນັ້ນລະ ດຽວອ້າຍໄປເອົາເດີ. ອ້າຍມີຂະໜົມຢູ່ພຸ້ນ ກໍໄວ້ຂະໜົມກະເດາະ ຕຶກະຕຸງຄືລົດຈັກ ນ້ອຍຈາກຂະໜົມເນາະ. ບໍ່ໄດ້ຊິກິນຂະໜົມ ຈັກໜ້ອຍເຂົາຊິເອົາໃຫ້ ຈະເປັນຂະໜົມກ່ອນເນາະ. ເອົາເດີອ້າຍເດີ ໄປກ່ອນໜ້ອຍໜຶ່ງ. ໂດຍ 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 ໂຊກດີ ໂຊກດີ. ປໍ ເຮືອນເຂົາແບບສູງໆ ພີ່ນ້ອງເອີຍເນາະ ເຮືອນແບບໄມ້ແບບສູງໆຊີ້ນະ. ນີ້ ໂອ້ໂຫ ເຮືອນໄມ້ສູງໆທີ່ເຂົາເຮັດ ແລ້ວກໍໃຫຍ່ໆ ບາງຄົນກໍຊິມີອີຫຍັງເກາະ ຕົ້ນໄມ້ ໄມ້ທີ່ກຳລັງຈະສ້າງບ້ານ ບ້ານຫຼັງໃໝ່ວ່າຊັ້ນ. ໂອ້ໂຫ ນີ້ເຂດນີ້ໄມ້ແປກເຍອະໄດ໋ເນາະ ມີແຕ່ໄມ້ແປກ ເຂົາເອົາໄປຂາຍ ເອົາໄປຂາຍນອກພຸ້ນແຫຼະ. ໂອ້ ມາໝໍ້ຍາແຕັດເນາະ ມັດ 10 ພັນ ມັດ 10 ພັນ ພີ່ນ້ອງ. ປ້າ ມັດ 10 ພັນນະ ໄມ້ແປກ. ສາລະວັນນີ້ຄົມເຫັນມັດສ່ຳນີ້ນີ້ ຫ້ວຍ 30 ພຸ້ນແຫຼະ 40 ພຸ້ນແຫຼະ. ນີ້ມີແຕ່ໃນ ມີແຕ່ແກ່ນຄັກໆພຸ້ນແຫຼະ ມີແຕ່ນ້ຳມັນພຸ້ນແຫຼະ ຈູດຄັກໄດ໋. ເຮົາໄຕ ຫຼືວ່າເຮົາກໍ່ໄຟຍັງງ່າຍ. ນີ້ມັດ 10 ພັນ ມັດ 10 ພັນ ເພິ່ນຊິເກັບໄວ້ຢູ່ນີ້. ໂອ້ ເນາະ ບັດແລ້ວເພິ່ນກໍຊິເອົາໄປຂາຍແຄມທາງພຸ້ນຈຳໜ່າຍ. ຜູ້ໃດກາຍໄປກາຍມາ ຂີ່ລົດໃຫຍ່ ຂີ່ລົດຈັກ ຜູ້ບາງຄົນກໍຊິຊອກ ແລ້ວກໍຊື້ມາຕ້ອນເມຍວ່າຊັ້ນຊະ ຫຼືເອົາມາໃຊ້ເອງນະ. ໄມ້ແປກນີ້ແຫຼະ ທຸກຄົນຄືຊິຮູ້ດີ ໃນການກໍ່ໄຟມັນຄືຊິລຸກງ່າຍໄດ໋. ປ້າ ສຸດຍອດ ສຸດຍອດ. ນີ້ ຕົ້ນໄມ້ໂປະຢະ ຊູບັງ ຊູບັງ. ອ້າວ ຊູບັງ ບໍ່ມູນຈາ. ບໍ່ມູນຈາລູ. ເຮົາຖາມເຂົາໄປໃສແມ່ເຖົ້າ ເພິ່ນວ່າຊິໄປຊອກໜໍ່ໄມ້ ບໍ່ມີອີຫຍັງກິນນີ້. ໂອ້ ຖືວ່າຫຼາຍເນາະ ໜໍ່ໄມ້ຢູ່ບ້ານເຮົາເນາະ. ລະບົນຫຼາຍເທນະ. ລະບົນຫຼາຍ. ກໍພໍໄດ້ກິນ. ຂອງກຸນກະມາດເຮີ້ຍ. ໄມ້ຄືຊູ ເລີ ເລີ ໄກເອີຍ. ເພິ່ນວ່າຫຼາຍຄົນຊອກຜູ້ນີ້ຜູ້ນັ້ນ ກໍເຈົ້າຂ້ອຍ ເຈົ້າຂ້ອຍຊອກ ກໍພໍໄດ້ກິນເນາະ. ພໍໄດ້ກິນພີ່ນ້ອງ ພໍໄດ້ກິນ ພໍໄດ້ກິນ. ເພິ່ນກຳລັງຊິໄປ ເອົາເດີ ໄປ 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 ຕາມສະບາຍ. ຈັກຄົນໄປ? ມະນະ ມະນະໃໝ່. ມະນະ ມະນະໃໝ່ໄປ. ໄປຜູ້ດຽວເນາະ. ນີ້ກໍຄືໝູ່ບ້ານເຂົາ ກໍບໍ່ຮູ້ວ່າຈັກຄອບຄົວ. ເຈົ້າແຕ່ປາໄດ ເຂົາມາແຕ່ໄຮ່ເດ້ພີ່ນ້ອງ. ໂຢງປາໄດຍາວ ໂຢງ ຍາວ ໂຢງ ເອົາມາ ເອົາມາເນາະ ໂຍກຸຍ ໂຍກະ ມາລຸກ. ອັນນີ້ກໍຜ່າມີດເພິ່ນມາແຕ່ສວນ ຈະຕາສັກເດ້ ໄວ້ສັກ ໂອ້ ເຂົາມາແຕ່ສວນພຸ້ນນະເນາະ ມາແຕ່ສວນແລ້ວກໍເສຍຫຍ້າພີ່ນ້ອງ ເສຍຫຍ້າມັນ ຊາວບ້ານເຂົາ ໜ້າຈະໄກເດ້ສວນເຂົາເຈົ້າ. ຊວນເຂົ້າໄກ່. ອັນນີ້ເປັນລົດຊິງທີ່ວ່າຊາວບ້ານເຂົາໄປສວນບໍ ໄປນາບໍຊີ້ນະເນາະ. ນີ້ແຫຼະລົດຊິງຂອງເຂົາເຈົ້າ. ໂອ້ໂຫ ເຕັມມາໂຈຍະ ເຕັມມາໂຈ ເຕັມມາໂຈ ໂຈວາຍ ໂຈວາຍ. ໂຢງໄປໄດ້ກະລອງແລ້ວບໍ່? ໂອເຄ ໄວ້ສະເລາະ ໄວ້ສັກກະລອງ ໄວ້ເດີກະລອງ ກະລອງ. ໂອ້ ເຊນະ ເຊນະ ຫຍັງມານະ? ເອົາມາແນ່ເນາະ ມາແນ່. ບໍ່ ພີ່ນ້ອງ ແມ່ເຖົ້າເພິ່ນມາແຕ່ເສຍຫຍ້າໄດ໋ເນາະ. ພຸ້ນ ໜ້າຈະເປັນສວນມັນໄດ໋ເນາະ. ໂອ້ໂຫ ແຕ່ມາໂຈລະ ໂຈວິໄວ. ໂອ້ ໂຈຕະນາ. ເພາະວ່າຍາມແລງໆ ຄ່ຳໆໜ້ອຍໜຶ່ງພີ່ນ້ອງ ກະຊາວບ້ານເພິ່ນເຂດຊົນນະບົດເຂົາມາແຕ່ເສຍຫຍ້າບໍ ບາງຄົນກໍມາແຕ່ເຮັດນາໄດ໋ເນາະ. ໂອ້ໂຫ ສິ່ງທີ່ເຮົາເຫັນຕໍ່ໜ້ານີ້ກໍຈະເປັນເລົ້າເຂົ້າຂອງຊາວບ້ານນະ. ຊາວບ້ານເຂົາເຈົ້າກໍຢູ່ໃນໄດ໋ເນາະ. ນີ້ເລົ້າເຂົ້ານີ້ເຕັມເລີຍ ຫຼາຍເລີຍ. ໂອ້ ອີ່ໝໍເດືອກ ອີ່ແມ່ບຸນເດືອກ. ຖ່າຍກໍຄຸ ອ້າວ ອ້ອມເລິງ ອ້ອມເລິງ ຖ່າຍແປວ່າກະຖ່າຍຄືກັນນັ້ນແຫຼະ ເປັນພາສາເຂົາພີ່ນ້ອງ. ໂອ້ ມີຄົນຈອດປະລົດຢູ່ນີ້. ອັນນີ້ເວລາຍາມຢາກຊື້ເຂົ້ານະພີ່ນ້ອງ ແລ້ວກະຊາວບ້ານເພິ່ນກະຊິກັບມາເອົາຢູ່ນີ້ນະ. ຂໍອະນຸຍາດເບິ່ງເດີ. ໂອ້ໂຫ ຍັງເຍີະເດ້ເນາະ. ນີ້ພີ່ນ້ອງ ອັນນີ້ຄືເລົ້າເຂົ້າຂອງຊາວບ້ານເພິ່ນເກັບໄວ້ເນາະ. ຂອງແຕ່ລະເລົ້າເຂົ້າຂອງນີ້ຈະເປັນມີເຈົ້າຂອງເບິດ. ອີມອນກະງິຕະໂຢງແຕ່ແວລ ອາໝາຍມອ ພີ່ນ້ອງ ອີມອນໂຢງແຕ່ແວລງິຕະ. ໂອ້ ພີ່ນ້ອງ ອັນນ່າ ເຮົາຖາມແມ່ເຖົ້າເພິ່ນວ່າເປັນຫຍັງຊາວບ້ານເຂົາຈຶ່ງເຮັດອັນ ເບິ່ງອ້ອມຫຼັງ ລາວເປັນຫຍັງຊາວບ້ານເຂົາຈຶ່ງເຮັດອັນນ່າ ເລົ້າເຂົ້ານີ້ໃກ້ແຕ່ບ້ານພຸ້ນ ເພາະວ່າຄະລຳໄດ໋ເນາະ. ໂອ້ ນີ້ກໍມາແຕ່ສວນເລີຍເນາະ. ອັນນີ້ຄະລຳເນາະ ກັບປະໃກ້ໆບ້ານບໍ່ໄດ້ ກໍຕ້ອງນອກບ້ານ. ເບິ່ງ ເບິ່ງໄອ້ໂຕ້ຍ ເບິ່ງ ເລື່ອງຕຽບຣຽບເນາະ ເບິ່ງ ກໍມາເບິ່ງໄອ້ໂຕ້ຍ ເບິ່ງ. ໂອ້ ເຮົາກຳລັງຖາມອັນນ່າ ແມ່ເຖົ້າເພິ່ນວ່າ ເຮົາຖາມວ່າເຂົາຊິບໍ່ລັກບໍ່ ເລົ້າເຂົ້າເຮົານີ້ ເຂົາຊິບໍ່ລັກເຂົ້າບໍ່ ເຂົາວ່າບໍ່ໄດ໋ເນາະ. ເລີຍດັງໃຫ້ໂຕເມືອງຫາແອເລີຍ. ແມ່ນແລ້ວພີ່ນ້ອງ ເຮົາເວົ້າເປັນພາສາເຂົານະ ເຂົາບໍ່ກ້າເອົາໄດ໋. ຖ້າເອົານີ້ຄະລຳ ໝາຍຄວາມວ່າຜູ້ທີ່ໄປລັກຫັ້ນລັກບໍ່ໄດ້ ຄະລຳໄດ໋ ຄະລຳໃຫ້ເຂົາ ບໍ່ແມ່ນຄະລຳໃຫ້ເຮົາ. ໂຕນີ້ແຫຼະສາເຫດທີ່ວ່າເຮົາປະນອກບ້ານນີ້ກໍໄດ້ ບໍ່ເປັນຫຍັງເນາະ ຊິບໍ່ຄະລຳ. ອັນນີ້ຄືຮີດຄອງ ແລະ ວັດທະນະທຳຊົນເຜົ່າຕະໂອ້ຍເນາະ. ນີ້ກໍເຕັມແຕ່ເລົ້າເຂົ້າເບິດພີ່ນ້ອງເອີຍ ທາງນີ້ໄດ໋. ອັນນີ້ກໍໜ້າຈະເຂົາເຈົ້າໄປອີ່ຫຍັງເກາະ ໄປໄຖນາໄຖສວນຂອງຊາວບ້ານຢູ່ໃນນີ້ ຫຼາຍຫຼັງໄດ໋ເນາະ. ມີແຕ່ຫຼັງໃຫຍ່ໆ ກໍມີເຂົ້າເຕັມເບິດໄດ໋. ເຮົາກໍບໍ່ຕ້ອງຈັບ ຖ້າເຮົາເຫັນເຈົ້າຂອງແລ້ວເຮົາຈັບໄດ້ ເບິ່ງໄດ້. ຖ້າວ່າບໍ່ມີເຈົ້າຂອງ ເຮົາເບິ່ງບໍ່ໄດ້ ມັນຜິດຮີດເຂົາໄດ໋ເນາະ. ອັນນີ້ຄືຮີດເຂດຕະໂອ້ຍນະ ຮີດຄອງວັດທະນະທຳເຂົາ ກໍປະມານນີ້ແຫຼະພີ່ນ້ອງ. ໂອ້ໂຫ ອັນນີ້ນະ ເພິ່ນຊິໃຊ້ເປັນປະໂຫຍດ ອັນນ່າ ໂຕຂອງລະເບີດເນາະ ຕອນສະໄໝສົງຄາມຕະກີ້ ເຫັນບໍ່ພີ່ນ້ອງ? ນີ້ ອັນນີ້ກໍຈະເປັນເສົານີ້ແມ່ນເຫຼັກລະເບີດເບິດໄດ໋ນີ້ເນາະ. ໂຕນີ້ເພິ່ນຄືຊິຄ້ຳໄວ້. ອັນນີ້ແຫຼະເຂົາໃຊ້ເປັນປະໂຫຍດ. ທາງພຸ້ນກໍແມ່ນເຫຼັກລະເບີດເບິດເດ້. ໂລໂບລານເອົາໄປເຮັດຫຍັງ? ຈັກ ຄົນຈີນມັນຊື້ນະ ເຮັດຢາບໍ່ ຫຼືໃດ? ເຮັດຢາ. ແມ່ນ. ອັນໂຕນີ້ມັນມີດີຫຼາຍສິ່ງຫຼາຍຢ່າງໃດ໋. ແມ່ນໆ. ເບຍຫຼາຍອັນນີ້ເນາະ. ແມ່ນ. ເຮົາເກີດມາໄດ້ຍິນແຕ່ເຂົາເວົ້າວ່າເບຍຫຼາຍ ເບຍຫຼາຍ. ຈັບໄວ້ ຈັບໄວ້ ໂຕໄປປູກບໍ່ໄດ້ບໍ່? ປູກບໍ່ໄດ້ດອກ ຍາມລະດູນະມັນຈະຕາຍ ຍາມຝົນມັນຈຶ່ງ ພື້ນທີ່ມັນຢູ່ໃສ ພື້ນທີ່ມັນ? ພຸ້ນແຫຼະ ຢູ່ພູພຸ້ນແຫຼະ. ພູພຸ້ນ? ແມ່ນ ຢູ່ພູ ພູພຸ້ນ. ເອົ້າ ຄັນເອົາໄປມັນກໍຕາຍແລ້ວແຫຼະວະ. ໂອ້ ເຮົາມາແລ້ວ ເຮົາກໍລ້າງໆໆ ແລ້ວໄປປູກຂາຍຕໍ່. ເອົ້າ ໂອ້ ກະຕົ້ນມັນຫັ້ນນະ ທີ່ມັນໂຕຢູ່ພຸ້ນນະ. ມັນຍາມແລ້ງມັນຕາຍເອງ ດອກມັນເກີດ ດອກມັນຫຼົ່ນ ຫຼົ່ນມາແລ້ວມັນກໍປົ່ງໃໝ່. ອໍ ໃໝ່. ອັນນີ້ຄືມັນປົ່ງໃໝ່. ແມ່ນໆໆ. ແລ້ວກໍມີຕົ້ນໄມ້ອີກຢູ່ພຸ້ນນະ ມີຢູ່ບໍ່ຕົ້ນມັນ? ມີຫັ້ນແຫຼະ. ມີ ອໍ ໂອເຄ. ຫຼາຍບໍ່ ຢູ່ປ່ານີ້ຫຼາຍບໍ່? ຫຼາຍ. ໂອ້ ເບຍຫຼາຍອັນນີ້ເນາະ ເບຍຫຼາຍ. ເອົາ ມີຫຼາຍ. ຂອງຂວັນນີ້ໃຫ້ນຳບ້ານດອງເດີ. ນີ້ຫຼາຍ. ໂຕເອົາໄວ້ເຖາະ ເຮົາບໍ່ກ້າຮັບ ເຮົາເມືອປຸບມັນຊິຕາຍ. ໂຕເອົາໄປປູກເດີ. ເອົາມາຝາກເທີຢູ່ນານີ້. ຝາກເທີຢູ່ນາ. ໂອ້ຍ ບໍ່ໄປຮອດເທີຢູ່ນາ. ມັນເອົາໄປລ້ຽງມັນກໍຊິຕາຍ ແລ້ວເຮົາຈະມາຕາຍ. ເອົາໄປຝາກເດີ. ໂອ້ຍ ຝາກເພິ່ນແດ່ ບໍ່ໃສ່ແສງແດດ. ເອົາ ບາດ ພາກັນແສງຫັ້ນນະ. ພໍດີຊາວບ້ານເຂົາເຫັນເບ້ຍຫຼາຍ ແລ້ວກໍໃຫ້ ຂອງຝາກເປັນເບ້ຍຫຼາຍ. ແມ່ນ. ໃນບ້ານເພິ່ນ ຫຼືວ່າພໍ່ບ້ານເພິ່ນນະ. ມັນຫຼາຍ ຫຼາຍເງິນ ຝາກ ເພິ່ນໄດ້ເອົາມາແຕ່ປ່າພຸ້ນນະ. ໃຫ້ເທີຢູ່ນາ ແລ້ວ FC ເພິ່ນອີກ. ເກັບເອົາບໍ່ນີ້ ຫຼືວ່າຊື້ນຳເຂົາ? ເກັບ ຊື້ເອົາ. ໂອ້ ອ້າຍຊື້ໂລເທົ່າໃດນຳເຂົາ? ໂລລະລ້ານ. ໂລລະລ້ານ. ແມ່ນ. ແລ້ວເອົາໄປຂາຍຕໍ່ໂລເທົ່າໃດບັດນີ້? ປະມານລ້ານຫ້າ. ລ້ານຫ້າ. ແມ່ນ. ໂອ້ໂຫ. ບໍ່ ມັນຕາຍເຮັດໄດ້ຊະ? ບໍ່ ບໍ່ຕາຍດອກ. ບໍ່ ໂຕວ່າໂຕໄປຂາຍຕໍ່ມັນກໍຕາຍບໍ່? ບໍ່ ບໍ່ ປະມານ ບໍ່ຕາຍງ່າຍດອກ ອັນນີ້ນະ. ເປັນທິດກໍບໍ່ຕາຍ. ແມ່ນ. ນີ້ແຫຼະ. ເອົາໄປຝາກໃຫ້ເພິ່ນເດີ ເຈົ້າ ເປັນຢາວິເສດນີ້. ຢາວິເສດ. ດີນີ້. ດີອີຫຍັງ? ດີຫຍັງ? ໝາກໄຂ່ຫຼັງ. ດີໝາກໄຂ່ຫຼັງ. ເອົາເຮັດແນວໃດ? ສົມມຸດຕົ້ມກິນ. ແມ່ນໆ. ຕົ້ມກິນບໍ່? ແມ່ນໆ. ອໍ ຄັນຊິມັນຕາຍກໍໄປຕົ້ມກິນ. ໄດ້ ເຮົາຕາກ ສອງດອກນີ້ມັນນ້ຳປະລິມານສ່ຳໃດເຮົາຕົ້ມນີ້? ປະມານລິດໜຶ່ງ. ລິດໜຶ່ງ. ແມ່ນ. ໂອ້ໂຫ. ເຈົ້າທ່ຽວໄປທ່ຽວມານີ້ ເຈັບແອວນີ້ກິນໄດ້. ຂ້ອຍບໍ່ຕົວະເດີ ບໍ່ເຊື່ອກິນເດີ. ກິນກໍໄດ້ເນາະ. ເອົ້າ ມັນກິນໄດ້ນີ້. ກິນຄືຜັກນີ້ເນາະ. ແມ່ນ. ຄັບ ບໍ່ເປັນຫຍັງ. ເອົາ FC ເດ້ FC ເດ້. ເອົາ ຢູ່ດູໜ້າພົບກັນໃໝ່. ພໍ່ບ້ານດອງເພິ່ນກໍໄດ້ຄວາມຮູ້ເລັກໆນ້ອຍໆນຳຊາວບ້ານເຂົາແຫຼະບາດນີ້. ຫຼາຍໆ ສຳລັບໃນຄລິບນີ້ກໍບໍ່ມີອີ່ຫຍັງມາກມາຍນະ ກໍຂໍຈົບພຽງເທົ່ານີ້ນະ. ສິ່ງທີ່ໄດ້ຮຽນຮູ້ໄດ້ເຫັນໃນໝູ່ບ້ານນີ້ ບາງຄົນກໍມາແຕ່ໄຮ່ມາແຕ່ສວນ ສ່ວນຫຼາຍເຂົາຊິເຮັດສວນມັນຕົ້ນໃດ ເຍອະແຍະເຂດນີ້ນະ. ແຕ່ສ່ວນຫຼາຍບາງຄົນນີ້ ຕອນເຊົ້ານີ້ບໍ່ທັນໄດ້ກິນເຂົ້າ ໄປເສຍຫຍ້າກ່ອນ ກັບມາຈຶ່ງກິນເຂົ້າ. ຫຼັງຈາກນັ້ນຕອນແລງເຂົາຊິບໍ່ໄປໃດ ເຂົາຊິໄປຊອກຫາໜໍ່ໄມ້ ຊອກຫາເຫັດ ຊອກຫາປູ ຊອກຫາປາ ຊອກຫາກຸ້ງ. ມີໂອກາດຊິໄປນຳເຂົາພີ່ນ້ອງ ໄປຫາກິນຫາຢູ່ນຳເຂົາ. ບາງຄົນກໍຕັ້ງຮ້ານເປີດຮ້ານນະ. ປະມານນີ້ແຫຼະ ສິ່ງທີ່ເຮົາເຫັນ ໄດ້ຮຽນຮູ້ນຳເຂົາ ຄືພີ່ນ້ອງເຫັນນັ້ນແຫຼະ. ເອົາ ຂອບໃຈຫຼາຍໆທຸກຄົນ ຂໍບາຍບາຍທຸກຄົນ ຮັກແພງທຸກຄົນເດີ.